ສະບາຍດີບັນດາທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການທັນເຫດການເມືອງລາວຂອງວິທະຍຸເອເຊຍເສລີ ພະແນກພາສາລາວ. ມື້ນີ້ມີຫົວຂໍ້ຂ່າວທີ່ໜ້າສົນໃຈ. ຂ່າວທີໜຶ່ງ, ຊາວບ້ານເມືອງລະມາມ ແຂວງເຊກອງ ໄດ້ຮັບຜົນກະທົບເດືອດຮ້ອນຍ້ອນໂຮງງານເຜົາຖ່ານຂອງຈີນ. ນຳສະເໜີໂດຍ ເພັດສະຫຍາມ ພົມງອຍ. ກິນເບິດມື້ເບິດຄືນຫັ້ນແຫຼະ ກໍບໍ່ເປັນຕາຢູ່ຕາເຊົາຫັ້ນແຫຼະເນາະ. ເອົາ ນາເຂົາຕັດໄມ້ຕັດຕອກ ກໍບໍ່ໄດ້ເປັນຕາຢູ່ຕານອນນະ. ຊາວບ້ານຫຼາຍຮ້ອຍຄອບຄົວຢູ່ບ້ານລະວີ ເມືອງລະມາມ ແຂວງເຊກອງ ໄດ້ຮັບຜົນກະທົບຈາກການຜະລິດຖ່ານຂາວຂອງໂຮງງານຈີນ ທີ່ເກີດຈາກຄວັນໄຟ ຂີ້ຝຸ່ນ ພັດປິວເຂົ້າເຮືອນ, ກິ່ນເໝັນຂິວໄປທົ່ວບໍລິເວນ, ກະທົບຕໍ່ການດຳລົງຊີວິດຢ່າງໜັກ. ນອກຈາກນີ້, ການຜະລິດຖ່ານຂາວຂອງໂຮງງານຈີນຍັງສຽງດັງລົບກວນຊາວບ້ານ, ເນື່ອງຈາກໂຮງງານດັ່ງກ່າວແມ່ນຜະລິດຖ່ານຂາວທັງກາງເວັນ ແລະ ກາງຄືນ, ບໍ່ໄດ້ມີຮອດມື້ພັກເຊົາ. ຊາວບ້ານທີ່ໄດ້ຮັບຜົນກະທົບຮຽກຮ້ອງໃຫ້ທາງການແຂວງເຊກອງລົງພື້ນທີ່ກວດກາຜົນກະທົບຕໍ່ສັງຄົມ ແລະ ໃຫ້ຍົກຍ້າຍໂຮງງານດັ່ງກ່າວອອກຈາກເຂດຊຸມຊົນ ເພື່ອຫຼຸດຜ່ອນຜົນກະທົບທີ່ເກີດຂຶ້ນ. ຈີນເຮັດຖ່ານຂາວ ຖ່ານໄມ້ຕິ້ວ ຈູດຢູ່ກັບບ້ານຄົນ ຢູ່ໃກ້ກັນບໍ່ພໍ 50 ແມັດ ນອນຍາມຄືນ ໂອ້ຍ ຍາກ ເຂົາຮ້ອງຮຽນກໍໃຫ້ຍ້າຍແຫຼະ ປີກາຍ ປີ 2024-25 ນະ ແລ້ວມັນເປີດໃໝ່ອີກບັດນີ້. ກ່ຽວກັບເລື່ອງນີ້, ວິທະຍຸເອເຊຍເສລີ ພະຍາຍາມຕິດຕໍ່ໄປຫາທາງການແຂວງເຊກອງ ເພື່ອສອບຖາມລາຍລະອຽດກ່ຽວກັບຜົນກະທົບ ແລະ ແນວທາງແກ້ໄຂບັນຫາ, ແຕ່ບໍ່ສາມາດຕິດຕໍ່ເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງໄດ້. ອີງຕາມລາຍງານຂອງລັດຖະບານລາວລະບຸວ່າ, ເຂດບ້ານລະວີ ແລະ ເຂດບ້ານລະວິກ ເມືອງລະມາມ ແຂວງເຊກອງ ໄດ້ມີໂຮງງານຖ່ານຂາວຊິນຢວນຂອງນັກລົງທຶນຈີນ ທີ່ໄດ້ຮັບການສ້າງຕັ້ງຂຶ້ນເມື່ອວັນທີ 23 ທັນວາ 2024 ເຊິ່ງມີເປົ້າໝາຍໃນການຜະລິດຖ່ານຂາວເພື່ອສົ່ງອອກ, ໂດຍນຳໃຊ້ປະເພດໄມ້ຕິ້ວຈາກທຳມະຊາດ ແລະ ການປູກຂອງປະຊາຊົນພາຍໃນແຂວງເຊກອງ. ຂ່າວທີສອງ, ເຫດຜົນທີ່ຊາວບ້ານອອກມາເວົ້າວ່າລົງໄປເອົາໂຕເຈ້ຍຢູ່ໃນຖ້ຳ. ນຳສະເໜີໂດຍຂ້າພະເຈົ້າເອງ ອຸ່ນແກ້ວ ສຸກສະຫວັນ. ໄປນຳເພິ່ນວ່າມີເຈ້ຍຫຼາຍ, ເຈ້ຍຫຼາຍແລ້ວກໍເພິ່ນວ່າໄປສຳຫຼວດເຈ້ຍນີ້. ຈາກກໍລະນີທີ່ຊາວບ້ານອອກມາເວົ້າວ່າ ເຂົາເຈົ້າພາກັນລົງໄປເອົາເຈ້ຍຢູ່ໃນຖ້ຳ, ຈຶ່ງພາກັນຕິດຢູ່ໃນນັ້ນ. ກ່ຽວກັບເລື່ອງນີ້ ທີ່ໄປທີ່ມາ ເບື້ອງລຶກເບື້ອງຫຼັງມັນເປັນຄືແນວໃດ? ມີຄົນຕັ້ງຂໍ້ສັງເກດວ່າ ມີຜູ້ໃດຜູ້ໜຶ່ງເອົາຄຳເວົ້າໄປຍັດໃສ່ປາກ ໃຫ້ຊາວບ້ານຕ້ອງເວົ້າແນວນັ້ນຫຼືບໍ່? ເພາະວ່າຄົນສ່ວນໃຫຍ່ກໍເຂົ້າໃຈວ່າ ຊາວບ້ານນີ້ລົງໄປເອົາຄຳແທ້ໆ, ລົງໄປຂຸດຄຳແທ້ໆ. ໃນເວລາດຽວກັນ ເຈົ້າໜ້າທີ່ແຂວງໄຊສົມບູນກໍເຮັດໄດ້ພຽງແຕ່ຂາຍຜ້າເອົາໜ້າລອດເທົ່ານັ້ນ. ຍ້ອນວ່າຖ້າວ່າຊາວບ້ານຢືນຢັນວ່າເຂົາເຈົ້າລົງໄປຂຸດຄຳແທ້ໆ, ເຈົ້າໜ້າທີ່ແຂວງໄຊສົມບູນກໍຈະເສຍໜ້າ ແລະ ມີຈຸດອ່ອນ. ເພາະວ່າລັດຖະບານໄດ້ປະກາດວ່າ ຫ້າມບໍ່ໃຫ້ມີການຂຸດຄຳຊະຊາຍ, ຫ້າມບໍ່ໃຫ້ມີການຂຸດຄຳແບບຜິດກົດໝາຍ. ມັນມີຜູ້ໜຶ່ງໄປສັ່ງການແລ້ວ ບໍ່ໃຫ້ເຂົາເຈົ້າຂາຍຂີ້ໜ້າກັນຫັ້ນ. ອັນລະດັບສ່ຳເຈ້ຍ ມັນຊິໄປເອົາຫຍັງຢູ່ຫັ້ນ? ຢູ່ຊຽງຂວາງມັນຊິອຶດຫຍັງເຈ້ຍ? ຢູ່ໄຊສົມບູນຫັ້ນ. ເກືອບຢາກວ່າທຸກໆແຂວງຂອງປະເທດລາວມີການຂຸດຄຳກັນຢ່າງແຜ່ຫຼາຍ. ລວມທັງແຂວງໄຊສົມບູນກໍມີການໃຫ້ສຳປະທານຂຸດຄຳ, ມີການລັກລອບຂຸດຄຳກັນຢ່າງແຜ່ຫຼາຍ. ໃນເວລາດຽວກັນ, ເຈົ້າໜ້າທີ່ລະດັບສູງທ່ານໜຶ່ງ ຜູ້ທີ່ເຄີຍເຮັດວຽກຢູ່ແຂວງໄຊສົມບູນກໍກ່າວວ່າ, ກໍລະນີນີ້ແມ່ນຊາວບ້ານລົງໄປຂຸດຄຳແທ້ໆ, ເພາະວ່າມັນເປັນໄປໄດ້ຍາກທີ່ຊາວບ້ານຊິສ່ຽງຊີວິດຂອງໂຕເອງ ຄານລົງໄປໃນຖ້ຳແຄບໆ ເພື່ອລົງໄປຈັບເອົາໂຕເຈ້ຍ. ນອກຈາກນີ້ ເຈົ້າໜ້າທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ກໍໃຫ້ການບໍ່ກົງກັບຊາວບ້ານທີ່ຕິດຢູ່ໃນຖ້ຳ. ຕົວຢ່າງ, ເຈົ້າໜ້າທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ກ່າວວ່າ ຊາວບ້ານເຂົ້າໄປໃນຖ້ຳໃນວັນທີ 20 ພຶດສະພາ, ແຕ່ຊາວບ້ານຄົນໜຶ່ງກໍກ່າວວ່າ ເຂົາເຈົ້າລົງໄປໃນຖ້ຳນັບແຕ່ວັນທີ 18 ພຶດສະພາພຸ້ນ. ໃນມື້ວັນທີ 20 ພຶດສະພາ 2026 ນີ້ ໄດ້ມີພໍ່ແມ່ປະຊາຊົນຈຳນວນແປດຄົນ ໄປຊອກຫາຢູ່ຫາກິນຕາມທຳມະຊາດ. ຈັກມື້ ເລີ່ມແຕ່ມື້ໃດຫາມື້ໃດ ທາງໜ່ວຍກູ້ໄພເຮົາຈະໄປພໍ້ກັນນີ້? ໄປວັນທີ 18 ເຈົ້າ ທີ 18 ແຕ່ວ່າໄດ້ອາທິດ. ຂ່າວທີສາມ, ທາງການແຂວງສາລະວັນຍາດເອົາດິນຂອງຊາວບ້ານໃຫ້ນັກລົງທຶນຈີນ. ນຳສະເໜີໂດຍ ເພັດສະຫຍາມ ພົມງອຍ. ພາກລັດ ເຈົ້າເມືອງ ເຈົ້າແຂວງ ເພິ່ນຂາຍໃຫ້ຈີນ ພີ່ນ້ອງ ມາຍຶດເອົາດິນ ຂາຍໃຫ້ຈີນ ແບບຟຣີໆໂລດ ພີ່ນ້ອງ. ທາງການແຂວງສາລະວັນຍາດເອົາດິນຂອງຊາວບ້ານເກືອບ 2,000 ເຮັກຕາ ຢູ່ບ້ານບຶງໄຊ, ບ້ານໜອງບົວນ້ອຍ, ບ້ານບຶງຂາມ, ບ້ານຈານໃຕ້ ແລະ ບ້ານນາພະນວນ ໃນເມືອງສາລະວັນ, ເຮັດໃຫ້ຊາວບ້ານຫຼາຍຄົນເກີດຄວາມບໍ່ພໍໃຈ ແລະ ຮຽກຮ້ອງໃຫ້ທາງການແຂວງສະແດງຄວາມຮັບຜິດຊອບ ແລະ ຊົດເຊີຍເງິນຢ່າງສົມເຫດສົມຜົນ. ເຖິງວ່າທາງການແຂວງສາລະວັນຈະຍາດເອົາທີ່ດິນຄືນຈາກຊາວບ້ານທັງໝົດ, ແຕ່ກໍໄດ້ມີການມອບເງິນຊົດເຊີຍໃຫ້ກັບຊາວບ້ານຜູ້ໄດ້ຮັບຜົນກະທົບແລ້ວ. ແຕ່ຊາວບ້ານທີ່ໄດ້ຮັບຜົນກະທົບໄດ້ເປີດເຜີຍວ່າ ທາງການແຂວງສາລະວັນມອບເງິນຊົດເຊີຍໃຫ້ກັບຊາວບ້ານແທ້, ແຕ່ເປັນຈຳນວນເງິນທີ່ບໍ່ສົມເຫດສົມຜົນ. ຕົວຢ່າງ, ບາງຄອບຄົວສູນເສຍທີ່ດິນ 2 ເຮັກຕາ ໄດ້ເງິນຊົດເຊີຍປະມານ 500,000 ເຖິງ 700,000 ກີບ, ເຊິ່ງລາຄາປະເມີນໃນຕະຫຼາດແມ່ນສູງເຖິງ 70 ຫາ 100 ລ້ານກີບ. ມັນເປັນບ້ານບຶງໄຊເກົ່າ, ແຕ່ກີ້ບຶງໄຊຫັ້ນມັນບໍ່ໄດ້ຍ້າຍມາຢູ່ແຄມທາງເນາະ, ມັນຢູ່ໃນເນາະ ແຕ່ກ່ອນຫັ້ນນະ. ບໍ່ໄດ້ອອກໃບຕາດິນໃຫ້ແຕ່ດົນແລ້ວ, ເປັນດິນສະຫງວນ, ບໍ່ໃຫ້ເຮັດອັນອື່ນ, ມີແຕ່ວ່າຖ້າລັດຖະບານຊິເອົາແລ້ວມັນເອົາໄດ້. ບາດນີ້ລັດຖະບານເອົາແລ້ວເຂົາບໍ່ຍອມພວກນັ້ນຫັ້ນນະ, ແລ້ວມັນປະທ້ວງກັນຫັ້ນນະ. ກ່ຽວກັບເລື່ອງນີ້, ທາງການແຂວງສາລະວັນເວົ້າວ່າ ທີ່ດິນຕອນດັ່ງກ່າວແມ່ນເປັນທີ່ດິນສະຫງວນຂອງລັດຖະບານ, ບໍ່ໄດ້ມີການອອກໃບຕາດິນຖາວອນໃຫ້ກັບຊາວບ້ານຢູ່ແລ້ວ. ເຖິງວ່າຊາວບ້ານຈະທຳການກະເສດມາຫຼາຍປີ ຫຼື ເປັນທີ່ດິນມູນມັງກໍຕາມ. ເມື່ອປີ 2024 ລັດຖະບານລາວໄດ້ອະນຸຍາດໃຫ້ເອກະຊົນລາວ ແລະ ຈີນ ລວມສາມບໍລິສັດ ຄື ບໍລິສັດເລືອງສິດ, ບໍລິສັດຈິງຫຼຸຍ ແລະ ບໍລິສັດກຽງໄກ ເພື່ອລົງທຶນໃນໂຄງການປູກກ້ວຍ, ປູກໝາກຖົ່ວລຽນ ແລະ ໄມ້ໃຫ້ໝາກຊະນິດອື່ນໆ ເພື່ອສົ່ງອອກໄປປະເທດຈີນ ຢູ່ບ້ານໜອງບົວນ້ອຍ ແລະ ບ້ານໃກ້ຄຽງເມືອງສາລະວັນ. ຊຶ່ງປັດຈຸບັນທາງການແຂວງສາລະວັນກໍຍັງບຸກເບີກເນື້ອທີ່ອອກໄປເລື້ອຍໆ ເພື່ອຮອງຮັບການປູກໄມ້ໃຫ້ໝາກຂອງບໍລິສັດເອກະຊົນທີ່ເຂົ້າມາລົງທຶນໃນພື້ນທີ່ດັ່ງກ່າວ.